ມື້ທີ 3 ຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ສະພາແຫ່ງຊາດຊຸດທີ 9. ໂດຍໃນພາກເຊົ້ານີ້ ທ່ານລັດຖະມົນຕີກະຊວງພາຍໃນກໍໄດ້ຂຶ້ນລາຍງານຕໍ່ທີ່ປະຊຸມກ່ຽວກັບຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ ໂດຍກົດໝາຍດັ່ງກ່າວນີ້ ສຳລັບສະບັບປັບປຸງນີ້ ຈາກ 9 ພາກ 18 ໝວດ 99 ມາດຕາ ມາເປັນ 9 ພາກ 19 ໝວດ 101 ມາດຕາ. ໃນນັ້ນກໍມີມາດຕາທີ່ປັບປຸງໃໝ່ຈຳນວນ 44 ມາດຕາ ພ້ອມທັງສ້າງໃໝ່ອີກ 5 ມາດຕາ. ໃນມື້ນີ້ເປັນມື້ທີ 3 ຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ເຊິ່ງໃນຕອນເຊົ້າຂອງມື້ນີ້ ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ນຳສະເໜີຮ່າງກົດໝາຍວ່າດ້ວຍພະນັກງານລັດຖະກອນຕໍ່ກອງປະຊຸມສະພາໃນຄັ້ງນີ້ ເພື່ອຮ່ວມກັນປັບປຸງຮ່າງກົດໝາຍສະບັບດັ່ງກ່າວ. ເຊິ່ງວ່າຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ ແມ່ນຈາກ 9 ພາກ 18 ໝວດ 99 ມາດຕາ ມາເປັນ 9 ພາກ 19 ໝວດ 101 ມາດຕາ. ໃນນັ້ນມີມາດຕາປັບປຸງໃໝ່ຈຳນວນ 44 ມາດຕາ ແລະ ສ້າງໃໝ່ 5 ມາດຕາ. ໂດຍການເປັນປະທານຂອງ ພົນໂທ ສຸວອນ ເລື່ອງບຸນມີ ຮອງປະທານສະພາແຫ່ງຊາດ, ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ລາຍງານຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ ໂດຍໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົດໝາຍສະບັບດັ່ງກ່າວ. 10 ປີຜ່ານມາ, ກົດໝາຍວ່າດ້ວຍພະນັກງານລັດຖະກອນ ແລະ ບັນດານິຕິກຳເຫຼົ່ານັ້ນ ຖືເປັນເຄື່ອງມືອັນສຳຄັນໃຫ້ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນທົ່ວປະເທດ ໃນການຄຸ້ມຄອງ, ຫັນວຽກງານຄຸ້ມຄອງມີປະສິດທິພາບ ແລະ ປະສິດທິຜົນ ຜ່ານການຈັດຕັ້ງປະຕິບັດຕົວຈິງ, ສາມາດຕີລາຄາຂໍ້ສະດວກ, ຂໍ້ຫຍຸ້ງຍາກ ຄຽງຄູ່ກັບຂໍ້ສະດວກ. ເຊິ່ງໃນການຈັດຕັ້ງປະຕິບັດຕົວຈິງຍັງພົບຂໍ້ຫຍຸ້ງຍາກຕ່າງໆ ເຊັ່ນ ບາງພາກສ່ວນຍັງມີຄວາມເຂົ້າໃຈຄາດເຄື່ອນຕໍ່ກັບຈຸດປະສົງ, ເນື້ອໃນ ແລະ ຂັ້ນຕອນວິທີການຈັດຕັ້ງປະຕິບັດເນື້ອໃນມາດຕາຕ່າງໆຂອງກົດໝາຍ ແລະ ນິຕິກຳລຸ່ມກົດໝາຍ, ພາໃຫ້ການປະຕິບັດງານຍັງບໍ່ທັນເອກະພາບສູງ ແລະ ຖືກຕ້ອງຕາມຈຸດປະສົງຂອງນິຕິກຳ. ການເຜີຍແຜ່ເຊື່ອມຊຶມກົດໝາຍ ແລະ ນິຕິກຳບາງຄັ້ງຍັງມີຄວາມຊັກຊ້າ ແລະ ບໍ່ທົ່ວເຖິງ. ເນື້ອໃນນິຕິກຳລຸ່ມກົດໝາຍບາງສະບັບຍັງບໍ່ແທດເໝາະ ແລະ ບໍ່ສາມາດປະຕິບັດໄດ້ຢ່າງເຕັມສ່ວນ, ຈຳເປັນຕ້ອງໄດ້ຄົ້ນຄວ້າປັບປຸງຄືນ, ເຮັດໃຫ້ແກ່ຍາວເວລາໃນການນຳໄປປະຕິບັດ ແລະ ຜັນຂະຫຍາຍ. ຜ່ານການຕີລາຄາການຈັດຕັ້ງປະຕິບັດກົດໝາຍ ເຫັນວ່າມີບາງບັນຫາທີ່ຄົງຄ້າງ, ບໍ່ສາມາດຈັດຕັ້ງປະຕິບັດໄດ້ດີ, ສະນັ້ນຈຶ່ງມີຄວາມຈຳເປັນປັບປຸງຮ່າງກົດໝາຍດັ່ງກ່າວໃນປີ 2025. ເຫັນວ່າມີຄວາມຈຳເປັນຕ້ອງໄດ້ປັບປຸງກົດໝາຍວ່າດ້ວຍພະນັກງານລັດຖະກອນ ເພື່ອໃຫ້ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຄຸ້ມຄອງພະນັກງານລັດຖະກອນ ໃຫ້ແທດເໝາະກັບຄວາມຮຽກຮ້ອງຕ້ອງການໃນການພັດທະນາເສດຖະກິດສັງຄົມໃນໄລຍະໃໝ່, ໂດຍສະເພາະການຈັດຕັ້ງວຽກງານຄຸ້ມຄອງພະນັກງານລັດຖະກອນໃນປັດຈຸບັນ ແລະ ຕໍ່ໜ້າ. ຄະນະຮັບຜິດຊອບໄດ້ຄົ້ນຄວ້າ ແລະ ສະເໜີປັບປຸງຂອບເຂດການນຳໃຊ້ຂອງກົດໝາຍ, ອາຍຸເຂົ້າເປັນລັດຖະກອນ, ອາຍຸກະສຽນບຳນານ, ຊື່ເອີ້ນຕຳແໜ່ງບໍລິຫານ, ຂັ້ນຂອງຕຳແໜ່ງວິຊາການ, ສິດ ແລະ ໜ້າທີ່ຂອງອົງການຄຸ້ມຄອງພະນັກງານລັດຖະກອນຂັ້ນສູນກາງ ແລະ ທ້ອງຖິ່ນ. ໂຄງປະກອບ ແລະ ບາງເນື້ອໃນສຳຄັນຂອງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ, ຄະນະຮັບຜິດຊອບໄດ້ຄົ້ນຄວ້າປັບປຸງໃນຮ່າງກົດໝາຍຈາກ 9 ພາກ 18 ໝວດ 99 ມາດຕາ ມາເປັນ 9 ພາກ 19 ໝວດ 101 ມາດຕາ. ໃນນັ້ນມີມາດຕາປັບປຸງໃໝ່ຈຳນວນ 44 ມາດຕາ ແລະ ສ້າງໃໝ່ 5 ມາດຕາ, ໂດຍໄດ້ຄົ້ນຄວ້າຮຽບຮຽງ, ປັບປຸງ ແລະ ເພີ່ມເນື້ອໃນມາດຕາໃໝ່, ອີງໃສ່ການຜັນຂະຫຍາຍມະຕິວ່າດ້ວຍສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ໃນການນຳພາຂອງພັກ. ເມື່ອຮ່າງກົດໝາຍສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້ຢ່າງເປັນທາງການ, ຈະສົ່ງຜົນຕໍ່ລະບົບການຄຸ້ມຄອງພະນັກງານລັດຖະກອນ ເປັນນິຕິກຳທີ່ເປັນເຄື່ອງມືອັນສຳຄັນໃຫ້ແກ່ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ໃນການຄຸ້ມຄອງພະນັກງານລັດຖະກອນ ນຳໄປຈັດຕັ້ງປະຕິບັດຜັນຂະຫຍາຍຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ເປັນບ່ອນອີງໃຫ້ແກ່ບັນດາຂະແໜງການທີ່ກ່ຽວຂ້ອງ ນຳໄປຜັນຂະຫຍາຍ ແລະ ຄົ້ນຄວ້າອອກນິຕິກຳລຸ່ມກົດໝາຍ ເພື່ອໃຫ້ຄຸ້ມຄອງພະນັກງານລັດຖະກອນສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມ ແລະ ຈຸດພິເສດແຕ່ລະຂະແໜງການ, ອົງການຈັດຕັ້ງພັກລັດແຕ່ລະຂັ້ນ ມີກົນໄກບໍລິຫານ ແລະ ຄຸ້ມຄອງພະນັກງານລັດຖະກອນທີ່ສອດຄ່ອງກັບແນວທາງປ່ຽນແປງໃໝ່ຢ່າງມີຫຼັກການຂອງພັກ, ລະບຽບກົດໝາຍຂອງລັດ, ການພັດທະນາເສດຖະກິດສັງຄົມ.